ຕັ້ງແຕ່ນ້ອຍຈົນໃຫຍ່ ຈົນມາຮອດທຸກມື້ນີ້ ພໍ່ແມ່ຂ້ອຍບໍ່ເຄີຍສອນໃຫ້ຂ້ອຍໄປດູຖູກໃຜ, ບໍ່ເຄີຍສອນໃຫ້ຢຽດຄົນທີ່ຖານະບໍ່ດີ, ແຕ່ເພິ່ນສອນຂ້ອຍວ່າ ບໍ່ວ່າເຮົາຈະລວຍ ຫຼື ຈົນກະຢ່າ, ທຸກຄົນເປັນມະນຸດຄືກັນ ແລະກະມະນຸດທຸກຄົນກະມີສັກສີເທົ່າກັນໝົດ. ແລະອີກຢ່າງໜຶ່ງທີ່ພໍ່ຂ້ອຍຢ້ຳຢູ່ສະເໝີກະຄື ເຮົາຢ່າໄປເອົາປຽບໃຜ. ເຖິງແມ່ນວ່າເຮົາຈະມີໂອກາດເຮັດໄດ້ກະຢ່າ, ແຕ່ເຮົາກະບໍ່ຄວນໄປເອົາປຽບເຂົາ, ເພາະວ່າການເອົາປຽບມັນບໍ່ແມ່ນພື້ນຖານຂອງການຢູ່ຮ່ວມກັນຂອງມະນຸດໃນສັງຄົມນີ້. ແຕ່ໃນຊີວິດຈິງລະ ຂ້ອຍກັບເຫັນຜູ້ໃຫຍ່ບາງກຸ່ມເນາະ ທີ່ເລືອກຈະຢຽດ, ເລືອກຈະແບ່ງແຍກຄົນທີ່ເຂົາບໍ່ໄດ້ເກີດມາໃນຄອບຄົວທີ່ລວຍ, ຕັດສິນຄຸນຄ່າຂອງຄົນຈາກເງິນ, ຈາກຖານະ, ຈາກນາມສະກຸນທີ່ເຂົາມີ. ຄືກັບວ່າຄວາມຈົນຄືຄວາມຜິດ, ຄືກັບວ່າຄົນບໍ່ມີຕົ້ນທຶນໃນຊີວິດນີ້ຊິບໍ່ມີສັກສີອີ່ຫຍັງເລີຍ. ທັງໆທີ່ຄວາມເປັນຈິງແລ້ວມັນບໍ່ໄດ້ຢູ່ທີ່ເງິນດອກ, ແຕ່ມັນຢູ່ທີ່ທັດສະນະຄະຕິຂອງແຕ່ລະຄົນຕ່າງຫາກ. ບາງຄົນຍົກຕົວເອງສູງຈົນລືມໄປວ່າ ສຸດທ້າຍແລ້ວເຮົາທຸກຄົນກະເປັນມະນຸດຄືກັນໝົດ, ເກີດມາກະບໍ່ໄດ້ເອົາຫຍັງມານຳ, ຕາຍໄປກະເອົາຫຍັງໄປບໍ່ໄດ້. ແລ້ວຂ້ອຍຄິດວ່າການຢຽດຊົນຊັ້ນນີ້ນະ ມັນບໍ່ເຄີຍເຮັດໃຫ້ເປັນຄົນທີ່ດູດີຂຶ້ນເລີຍ, ແລ້ວມັນກະຄວນຈະໝົດໄປໃນສັງຄົມຍຸກປັດຈຸບັນນີ້ໄດ້ແລ້ວ. ການເບິ່ງຄົນຈາກພາຍນອກມັນເປັນພຽງຈຸດເລີ່ມຕົ້ນຂອງການຮູ້ຈັກກັນຊື່ໆ, ແຕ່ມັນບໍ່ໄດ້ບອກທັງໝົດວ່າທາງໃນເຂົາເປັນຄົນແບບໃດ. ເສື້ອຜ້າ, ໜ້າຕາ, ຖານະ ມັນບໍ່ແມ່ນຄຳຕອບຂອງຄຸນຄ່າໃນຄວາມເປັນຄົນ ແລະ ຄວາມຫຼົງໄຫຼໃນຍົດຖາ, ຖານະ ຫຼື ຊື່ສຽງ ມັນເປັນກິເລດທີ່ຕິດຢູ່ກັບມະນຸດມາດົນແລ້ວ. ມັນມີແຕ່ຄົນບາງກຸ່ມເທົ່ານັ້ນທີ່ຍອມສັດທາ ແລະ ກະຫຼົງໄຫຼໄປກັບຄ່ານິຍົມປອມໆແບບນັ້ນ. ສຸດທ້າຍແລ້ວຂ້ອຍວ່າຄົນທີ່ໜ້າເຄົາລົບອີ່ຫຼີຫັ້ນນະ ບໍ່ແມ່ນຄົນທີ່ມີຫຼາຍກວ່າ, ແຕ່ຂ້ອຍວ່າຄືຄົນທີ່ບໍ່ຢຽບຢ່ຳໃຜໃນມື້ທີ່ຕົວເອງມີອຳນາດ, ມີທຸກຢ່າງທີ່ເໜືອຄົນອື່ນ, ແຕ່ກະເລືອກທີ່ຈະປະຕິບັດກັບມະນຸດທຸກຄົນເທົ່າທຽມກັນ. ຄົນແບບນັ້ນຈຶ່ງເປັນຄົນທີ່ໜ້າເຄົາລົບສຳລັບມຸມມອງຂອງຂ້ອຍ.